ສອງວັນປະຫວັດສາດສຳຄັນຕ່າງໆ ຂອງຊາດ, ຂອງພັກ, ຂອງກອງທັບ ຄືວັນກອງພັນທີ 2 ຜ່າວົງປິດລ້ອມຂອງສັດຕູທີ່ທົ່ງໄຫຫີນ ແຂວງຊຽງຂວາງ ແລະ ວັນຜູ້ນຳແນວລາວຮັກຊາດ ຕົນອອກຈາກຄຸກໂພນເຄັງໄປສູ່ເຂດທີ່ໝັ້ນຢ່າງປອດໄພ. ດັ່ງນັ້ນ, ວັນທີ່ມີຄວາມໝາຍສຳຄັນນີ້, ໄລຍະຜ່ານມາ ບໍລິສັດສຸພັດທອນທີ່ປຶກສາ ແລະ ບໍລິການຄົບວົງຈອນຈຳກັດ, ພວກເຮົາແມ່ນບໍລິສັດໜຶ່ງທີ່ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນວຽກງານຂອງບັນດາໂຄງການທີ່ໄດ້ຮັບມອບໝາຍຈາກກະຊວງປ້ອງກັນປະເທດ ຫຼາຍໂຄງການທີ່ສຳຄັນ, ໂດຍສະເພາະແມ່ນໂຄງການກໍ່ສ້າງກອງພັນທີ 2 ຜ່າວົງປິດລ້ອມຂອງສັດຕູ ແລະ ໂຄງການກໍ່ສ້າງຄຸກໂພນເຄັງ ແມ່ນສຳເລັດຕາມແຜນການທີ່ວາງໄວ້. ທີ່ສຳຄັນໄປກວ່ານັ້ນ ແມ່ນບັນດາໂຄງການທີ່ໄດ້ຮັບມອບໝາຍໃນການປັບປຸງ, ບູລະນະສ້ອມແປງກອງພັນທີ 2 ແລະ ຄຸກໂພນເຄັງ, ເຊິ່ງບາງຕອນທ່ານໄດ້ກ່າວໄວ້ວ່າ. ບໍລິສັດສຸພັດທອນທີ່ປຶກສາບໍລິການຄົບວົງຈອນ SCS ຈຳກັດ ໄດ້ສ້າງຕັ້ງຂຶ້ນໃນວັນທີ 26 ເດືອນ 9 2007 ມາຮອດປັດຈຸບັນຖືວ່າ 19 ປີເນາະ ໄດ້ສູ້ຊົນຕັ້ງໜ້າເຮັດທຸລະກິດຂອງຕົນເອງໄດ້ສຳເລັດເປັນກ້າວໆມາ ເປັນຕົ້ນແມ່ນໂຄງການກໍ່ສ້າງຂອງກະຊວງປ້ອງກັນປະເທດໄດ້ມອບໝາຍໃຫ້ບໍລິສັດ ກໍໄດ້ເຮັດສຳເລັດກ່ອນຄາດໝາຍທຸກໆໂຄງການ. ຕົວຢ່າງ ໂຄງການກໍ່ສ້າງຄຸກກັກຂັງທ່ານຜູ້ນຳ 16 ທ່ານທີ່ຄ້າຍໂພນເຄັງ ແມ່ນສັນຍາ 18 ເດືອນ ຄືນັບແຕ່ວັນທີ 7 2019 ເຖິງວັນທີ 1 ເດືອນ 1 2021 ແຕ່ບໍລິສັດສາມາດປະຕິບັດໄດ້ 6 ເດືອນ ແມ່ນສຳເລັດກ່ອນຄາດໝາຍ. ກອງພັນທີ 2 ຜ່າວົງປິດລ້ອມຂອງສັດຕູທີ່ທົ່ງໄຫຫີນ ແຂວງຊຽງຂວາງ ຕາມສັນຍາແມ່ນ 12 ເດືອນ ແຕ່ບໍລິສັດກໍປະຕິບັດໄດ້ 6 ເດືອນ ກໍສາມາດປະຕິບັດສຳເລັດ 100%. ນັ້ນຄືຜົນງານຂອງບໍລິສັດສຸພັດທອນທີ່ປຶກສາບໍລິການຄົບວົງຈອນ SCS ໄດ້ຍາດມາໄດ້ຫຼາຍໆໂຄງການເນາະ ປະຫວັດສາດຂອງຊາດ ກໍບໍລິສັດແມ່ນປະຕິບັດສຳເລັດທຸກໆໂຄງການ. ກໍຂໍຂອບໃຈນຳຂັ້ນເທິງພາກລັດ ແລະ ການຈັດຕັ້ງທຸກຂັ້ນທີ່ກ່ຽວຂ້ອງ. ວັນກອງພັນທີ 2 ຜ່າວົງປິດລ້ອມຂອງສັດຕູທີ່ທົ່ງໄຫຫີນ ແຂວງຊຽງຂວາງ ວັນທີ 18 ພຶດສະພາ 1959 ຫາວັນທີ 18 ພຶດສະພາ 2026 ຄົບຮອບ 67 ປີ ແລະ ວັນຜູ້ນຳແນວລາວຮັກຊາດຕົນອອກຈາກຄຸກໂພນເຄັງຢ່າງມະຫັດສະຈັນ ໃນວັນທີ 23 ພຶດສະພາ 1960 ຫາວັນທີ 23 ພຶດສະພາ 2026 ຄົບຮອບ 66 ປີ. ເຊິ່ງທັງສອງເຫດການນີ້ແມ່ນເຫດການທີ່ມະຫັດສະຈັນທີ່ສຸດ, ໂດຍສະເພາະບໍ່ມີສຽງປືນແຕກ, ແຕ່ການນຳແນວລາວຮັກຊາດຕົນອອກຈາກຄຸກໂພນເຄັງດ້ວຍຄວາມປອດໄພ ແລະ ພະນັກງານນັກຮົບກອງພັນທີ 2 ກໍໄດ້ຜ່າວົງປິດລ້ອມຂອງສັດຕູໄປສູ່ເຂດທີ່ໝັ້ນດ້ວຍຄວາມປອດໄພ. ທ່ານ ສົມພັດ ສຸພັດທອນ ປະທານບໍລິສັດສຸພັດທອນທີ່ປຶກສາ ແລະ ບໍລິການຄົບວົງຈອນຈຳກັດ ຍັງໄດ້ສະແດງຄວາມຮູ້ສຶກ ແລະ ອວຍພອນໄຊອັນປະເສີດມາຍັງທ່ານຜູ້ນຳພັກລັດຕື່ມອີກວ່າ. ໂອກາດນີ້ ຂ້າພະເຈົ້າຂໍອວຍພອນໄຊອັນປະເສີດແກ່ການນຳພັກລັດ, ການຈັດຕັ້ງທຸກຂັ້ນ, ເວົ້າລວມເວົ້າສະເພາະການນຳກະຊວງປ້ອງກັນປະເທດ, ນາຍ ແລະ ພົນທະຫານ, ຕະຫຼອດຮອດພໍ່ແມ່ປະຊາຊົນລາວໃນບັນດາເຜົ່າໃນທົ່ວປະເທດ, ຈົ່ງມີຄວາມສາມັກຄີ, ມີສຸຂະພາບເຂັ້ມແຂງຫ້າວຫັນ, ຊີ້ນຳນຳພາປະເທດຊາດພັດທະນາຮຸ່ງເຮືອງຈະເລີນສີວິໄລ. ຂໍຂອບ